ສະບາຍດີທຸກທ່ານເນາະ ສະບາຍດີທຸກຄົນ. ມື້ນີ້ເຮົາຂຶ້ນມາທັກທາຍທຸກທ່ານຍາມແລງ. ທ້ອງຟ້າຢູ່ທີ່ນະຄອນຫຼວງວຽງຈັນຍາມແລງມື້ນີ້ແຈ່ມໃສດີທຸກຄົນເນາະ ຕາເວັນຍັງຢູ່ປະມານນີ້. ຕອນນີ້ປະມານ 5 ໂມງແລງທຸກຄົນ. ມື້ແລງນີ້ເຮົາຊິໄປພຸ້ນແຫຼະ ເຂດປະຕູໄຊພຸ້ນແຫຼະ ລອງເບິ່ງເນາະວ່າຊິໄປທາງປະຕູໄຊ ໜ້າຈະໄປທາງປະຕູໄຊຫຼາຍ. ໂອ້ ທ້ອງຟ້າແຈ່ມໃສດີເນາະ ເບິ່ງ ງາມຫຼາຍທຸກຄົນ. ບັນຍາກາດຢູ່ທີ່ນະຄອນຫຼວງວຽງຈັນເຮົາມື້ນີ້ ທ້ອງຟ້າອາກາດ ກ້ອນເຟືອກ້ອນເມກກໍແຈ່ມໃສດີເນາະ. ອັນນີ້ເປັນບັນຍາກາດໃນຍາມແລງທຸກຄົນ ເຮົາຂຶ້ນມານີ້ ຕອນແລງນີ້ເຮົາຊິໄປພຸ້ນແຫຼະ ເຂດປະຕູໄຊ ໄປທາງນັ້ນພຸ້ນແຫຼະ ລອງເບິ່ງເນາະ. ອີກຢ່າງເຮົາກໍວ່າຊິໄປທາງປາກທາງທຸກຄົນ ທາງນັ້ນບໍ່ໄດ້ເຂົ້າໄປຈຸດໜຶ່ງ ເຮົາຍັງບໍ່ໄດ້ໄປອັບເດດດົນແລ້ວ. ເຂດນັ້ນໜ້າຈະມີໂຄງການຂຶ້ນມາໃໝ່ເດ້ ແຕ່ວ່າຍັງບໍ່ໄດ້ໄປເບິ່ງ ຍັງບໍ່ໄດ້ໄປອັບເດດ. ທ້ອງຟ້າແຈ່ມໃສດີມື້ນີ້ຕອນແລງ. ຕຶກອາຄານຫຍັງຕ່າງໆ ເຂົາເຈົ້າກໍກຳລັງເຮັດຂຸ້ນຂ້ຽວເຮັດຫຼາຍຢູ່ເນາະ. ບໍ່ວ່າຈະເປັນທາງເຂດຊັງຈຽງບໍ ຫຼືວ່າທາງເຂດນີ້ກໍກຳລັງເຮັດຂຶ້ນມາຫຼາຍໆຢູ່. ອັນນີ້ທັກທາຍທຸກທ່ານໃນຍາມແລງທຸກຄົນ. ທ້ອງຟ້າແຈ່ມໃສປອດໂປ່ງດີ. ວຽງຈັນບ້ານເຮົາບໍ່ໜາວຕອນແລງມານີ້ ບໍ່ໜາວປານໃດ ແຕ່ວ່າຖ້າຕາເວັນຕົກດິນແລ້ວບໍ່ຮູ້ວ່າມັນຊິເປັນຈັ່ງໃດຫັ້ນນະ. ນີ້ທາງນີ້ເຂົາເຈົ້າກຳລັງເຮັດຢູ່ເດ້ ຕົງນີ້ ດຽວເປັນກ້ອງໄປເບິ່ງ ຢູ່ນີ້. ອັນນີ້ເປັນຍາມແລງທຸກຄົນ. ນີ້ຢູ່ນີ້ ເຂົາເຈົ້າກຳລັງເຮັດຢູ່ ກຳລັງຖົມດິນຖົມຫຍັງຢູ່ນະ ແຕ່ບໍ່ແນ່ໃຈວ່າຈະເປັນຫຍັງເນາະຢູ່ນີ້ນະ. ຖ້າບາດເຂົາເຈົ້າເຮັດພຸ້ນແຫຼະ ຈຶ່ງຈະອັບເດດໃຫ້ທຸກທ່ານໄດ້ເບິ່ງ. ຈະເຂົ້າທາງເຂດບ້ານປາກທາງເຂົ້າມາຫັ້ນ ເຂົ້າທາງຖະໜົນສີທອງ. ບໍ່ຮູ້ວ່າເປັນຂອງນາຍທຶນ ຫຼືວ່າເປັນຂອງອັນສະຖານທີ່ລາຊະການບໍ ແມ່ນຫຍັງຕ່າງໆຫັ້ນນະ ເພາະວ່າເຂດນັ້ນມັນຈະເປັນເຂດສະໜາມບິນເນາະ ໃກ້ສະໜາມບິນ. ນີ້ແລງມື້ນີ້ເດີທຸກທ່ານ ຂຶ້ນມາທັກທາຍສະບາຍດີ. ທ້ອງຟ້າຢູ່ນະຄອນຫຼວງວຽງຈັນເຮົາ ເມືອງລາວບ້ານເຮົາມື້ນີ້ ຖືວ່າແຈ່ມໃສປອດໂປ່ງດີເນາະມື້ນີ້. ທ້ອງຟ້າແຈ່ມແບບນີ້ເລີຍ. ຫຼັງຈາກມື້ຄືນວານ ມື້ວານນີ້ວ່າຝົນຕົກເນາະ. ນີ້ວຽງຈັນມື້ນີ້ທຸກຄົນ ວຽງຈັນຍາມແລງ ວຽງຈັນບ້ານເຮົາໃນຍາມແລງ. ຂຶ້ນມາທັກທາຍທ່ານຜູ້ຊົມໃຫ້ໄດ້ເບິ່ງໄດ້ຊົມນຳ. ບາງຄົນບາງທ່ານກໍຢູ່ຕ່າງປະເທດ ບາງຄົນບາງທ່ານກໍຢູ່ຕ່າງແຂວງ ບາງຄົນບາງທ່ານກໍຢູ່ໃນນະຄອນຫຼວງວຽງຈັນເຮົາເນາະ. ຂຶ້ນມາອັບເດດເກັບພາບຖ່າຍທຳໃຫ້ທຸກທ່ານໄດ້ເບິ່ງໄດ້ຊົມນຳ ອັບເດດໄປແຕ່ລະມື້ແຕ່ລະວັນນີ້ແຫຼະທຸກຄົນ. ບ້ານເຮົາເມືອງເຮົາເປັນຈັ່ງໃດ ການສ້າງສາພັດທະນາຈຸດໃດຈຸດໃດເປັນຈັ່ງໃດເນາະ ທີ່ເຮົາໄປໄດ້ເຮົາກໍຈະອັບເດດຖ່າຍໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ເອົາ ຄລິບນີ້ປະມານນີ້ຊະ ທັກທາຍທຸກທ່ານໃນຍາມແລງເນາະ. ໄວ້ພົບກັນໃໝ່ໃນຄລິບຖັດໄປວ່າເຮົາຈະໄປຖ່າຍໃສ ລໍຕິດຕາມຮັບຊົມເນາະ. ຈະໄປທ່ຽວຫຼິ້ນໃສຕອນແລງນະ ດຽວຊິເກັບພາບບັນຍາກາດໃຫ້ທຸກທ່ານໄດ້ເບິ່ງໄດ້ຊົມທຸກຄົນ. ເອົາ ພົບກັນໃໝ່ທຸກຄົນ ຂອບໃຈເນາະ.